ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງໄປຫຼິ້ນເນາະ ກໍຄືໄປເບິ່ງງານສົງການເມື່ອຄືນນີ້ເນາະ. ປາດໂທ້ ພໍ່ແມ່ພີ່ນ້ອງເອີຍເນາະ, ເກີດມານີ້ເນາະ ໃນຊີວິດບ່າວພອນນີ້ ບໍ່ເຄີຍເຫັນແບບນີ້ເນາະ. ບ່າວພອນຍ່າງເຂົ້າໄປໃນງານສົງການ ພໍໄປຮອດເນາະ ບ່າວພອນຫາທາງເຂົ້າບໍ່ເຫັນເນາະ ເພາະວ່າປະເທດໄທນີ້ ເພິ່ນຊິຈຳແນກທາງເຂົ້ານີ້ ສ່ວນທາງເຂົ້າເນາະ ພໍ່ແມ່ພີ່ນ້ອງ ແລ້ວກະສ່ວນທາງອອກນີ້ກະຄືແຍກກັນເນາະ ເພາະວ່າເພິ່ນຊິວາງກົດລະບຽບແບບແຍກໃຫ້ລະອຽດເລີຍເນາະທຸກຄົນ ເພາະວ່າເພິ່ນບໍ່ໃຫ້ຍ່າງມົ້ວ ແລ້ວກະແບບສາມາດຕວດສອບ ຫຼືວ່າປ້ອງກັນຄວາມປອດໄພທີ່ຄົນມາທ່ຽວງານເນາະ ທີ່ວ່າພົກພາອາວຸດ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ທີ່ເພິ່ນນີ້ຕວດເຂັ້ມຂະໜາດເນາະທຸກຄົນ. ຊຶ່ງບ່າວພອນຍ່າງເຂົ້າໄປອັນດັບແລກກໍຄືຫາທາງເຂົ້າເນາະ ພໍໄປເຈີທາງເຂົ້າແລ້ວກະຊິມີຕຳຫຼວດ ເຈົ້າໜ້າທີ່ເນາະ ຄອຍດູແລຄວາມປອດໄພເປັນສິບເປັນຊາວ ພໍ່ແມ່ພີ່ນ້ອງເອີຍ. ໂອ້ ເນາະ ສຸດຍອດ ປະເທດໄທສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງ. ພໍເຂົ້າໄປແລ້ວເນາະ ຊິມີເຄື່ອງສະແກນເນາະ ພໍ່ແມ່ພີ່ນ້ອງ. ນີ້ ເພິ່ນຊິມີເຄື່ອງສະແກນ ຕໍ່ໃຫ້ປະເທດໄທຊິຫຼິ້ນນ້ຳແບບບໍ່ໃຊ້ຄວາມຮຸນແຮງ ຫຼືບໍ່ໃຊ້ນ້ຳສົກກະປົກ ຫຼືວ່າບໍ່ໃຊ້ສີ ບໍ່ໃຊ້ຫຍັງກໍແລ້ວແຕ່ ແຕ່ເພິ່ນກະມີຄວາມຕວດແບບລະອຽດເນາະ ພໍ່ແມ່ພີ່ນ້ອງ ມີເຄື່ອງຕວດອາວຸດນຳເນາະ. ເຂົ້າໄປຮອດແລ້ວບາດນີ້ ພໍ່ແມ່ພີ່ນ້ອງ ເຂົ້າໄປຮອດ ເອົາແຫຼະ ບ່າວພອນວ່າ ມັນຝັ່ງໃດຈັດງານກັນແທ້ເນາະ? ຝັ່ງຊ້າຍກະວົງດົນຕີໃຫຍ່ໆນະ ພໍ່ແມ່ພີ່ນ້ອງ ມີທັງຊິງຊ້າ ມີທັງອັນທີ່ໝູນໃຫຍ່ໆ ຂວ້າງໆຂ້າງບົນເນາະ. ຝັ່ງຂວາກະຈັດໃຫຍ່ໆ ທຸກຄົນ. ປາ ສະໜາມຫຼວງເນາະ ຈະບັດໃຫຍ່ກະດອກ ພໍ່ແມ່ພີ່ນ້ອງ ບ່າວພອນກໍບໍ່ເຄີຍເຫັນຈັກເທື່ອ ເວົ້າເລີຍ ແຕ່ເກີດມາ. ບ່າວພອນກໍເລືອກທາງບໍ່ຖືກບາດນີ້ ພໍຍ່າງໄປໄອ້ຝັ່ງຂວາໄປເບິ່ງນີ້ ປາ ມີນັກຮ້ອງ ນັກສະແດງ ດົນຕີເນາະທຸກຄົນ ງານໃຫຍ່ ຄົນນີ້ຈັກຊິມີຈັກແສນຢູ່ຫັ້ນເນາະ ຄົນຈະມັນຫຼາຍແທ້ ພໍ່ແມ່ພີ່ນ້ອງ. ມັນບໍ່ແມ່ນມີແຕ່ໃນຫັ້ນເດ້ຄົນ ທັງຂ້າງນອກຫົນທາງນີ້ ລົດນີ້ ປາ ຈັກຄົນຈັກລົດ ອັນໃດເປັນຄົນ ອັນໃດເປັນລົດ ເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ຂໍ້ດີຂອງປະເທດໄທນີ້ ການຫຼິ້ນສົງການກໍຄືມີຄວາມເປັນລະບຽບເນາະ. ສິ່ງທີ່ບ່າວພອນມັກກໍຄືນ້ຳນີ້ ເຂົາໃຊ້ນ້ຳສະອາດທຸກຄົນ ໃຊ້ນ້ຳສະອາດຫຼິ້ນກັນເນາະ. ເພິ່ນຊິມີນ້ຳແບບສະອາດ ນ້ຳປະປາໃຫ້ ນີ້ສຸດຍອດອີ່ຫຼີເນາະ. ແລ້ວກະມີການຮັກສາຄວາມປອດໄພ ແລະ ສະຖານທີ່ຈັດງານເພິ່ນກະຈັດຕຽມໄວ້ຢ່າງດີເນາະ. ເພິ່ນຊິມີລົດພະຍາບານດູແລເພື່ອຄົນເກີດອຸບັດຕິເຫດ ຫຼືເປັນຫຼອກເປັນລົມເນາະທຸກຄົນ. ແລະກະຊິມີຫ້ອງນອງຫ້ອງນ້ຳ ຈັດກຽມໄວ້ໃຫ້ພໍ່ແມ່ພີ່ນ້ອງທີ່ມາທ່ຽວໃນງານຫຼາຍຄັນເນາະ ພໍ່ແມ່ພີ່ນ້ອງ. ເພິ່ນຕຽມໄວ້ໃຫ້ຢ່າງດີ ແລ້ວກະດູແລໃຫ້ຢ່າງດີເນາະ. ຊຶ່ງຖ້າໃຜມີການປວດທ້ອງປວດຫຍັງ ກໍຊິມີລົດຈອດເລ່ນເປັນແຖວໃຫ້ເນາະ. ແລ້ວກໍບ່າວພອນເຫັນມີຄົນຕໍ່ຄິວກັນຂຶ້ນໄປໃຊ້ບໍລິການເນາະ. ແລ້ວກໍໃນງານກໍຊິມີກິດຈະກຳຕົບດິນຕົບຫຍັງໄດ໋ທຸກຄົນ. ແຕ່ວ່າກິດຈະກຳມີຫຼາຍໆ ແຕ່ວ່າບ່າວພອນໄປຕອນກາງຄືນເນາະ. ບາງຢ່າງເພິ່ນກໍຊິປິດໄປແລ້ວ. ແລ້ວກະມີບ້ານຜີສິງກໍມີເນາະ ພໍ່ແມ່ພີ່ນ້ອງ, ແຕ່ວ່າພອນບໍ່ກ້າເຂົ້າເນາະ. ບໍ່ແມ່ນວ່າບໍ່ກ້າເຂົ້າແທ້ ຄົນຫຼາຍເນາະ ຕໍ່ຄິວກັນຫຼາຍ, ບ່າວພອນຢ້ານເສຍເວລາ ບ່າວພອນກໍເລີຍບໍ່ໄດ້ເຂົ້າ ເພາະວ່າ ພອນເປັນຄົນຈິດອ່ອນໜ້ອຍໜຶ່ງ ບໍ່ຢາກເຂົ້າເນາະ ແຕ່ໃນໃຈກໍຢາກເຂົ້າຢູ່ ແຕ່ແບບເຫັນຄົນຕໍ່ຫຼາຍ ແລ້ວກໍເລີຍບໍ່ເຂົ້າເນາະ. ແລ້ວກໍຍ່າງໄປຫາເບິ່ງຂອງຢູ່ຂອງກິນ ພໍ່ແມ່ພີ່ນ້ອງເອີຍ ຂອງຢູ່ຂອງກິນນີ້ ໂອ້ ໂທ້ ຄົນຫຼາຍເນາະ ຂາຍໝົດກ້ຽງສຸອັນພັນແນວ ແຕ່ກໍມີບາງຢ່າງກໍຍັງເຫຼືອຂາຍຢູ່ເນາະ ທີ່ວ່າຄົນຮ້ານໃດ ຫຼືວ່າຈັດຕຽມ ຫຼືວ່າຕຽມໄວ້ຂາຍຫຼາຍ ກໍຊິມີຫຼາຍເນາະ ພໍ່ແມ່ພີ່ນ້ອງ. ແລ້ວກໍບ່າວພອນໄປເຫັນເນາະ ຂະຍົງຂະຫຍະອັນນີ້ ມີແມ່ບົງແມ່ບ້ານດູແລຈັດສັນນັ່ງເຝົ້າແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດເນາະ. ນີ້ຄືປະເທດໄທເນາະທຸກຄົນ ຄວາມສະອາດນີ້ມາເປັນອັນດັບໜຶ່ງເນາະ. ມີແມ່ບ້ານດູແລເນາະ ເວລາເຮົາໄປຖິ້ມນີ້ເພິ່ນຊິເບິ່ງນຳວ່າ ຂວດຫຍັງນີ້ເພິ່ນກໍຊິແຍກ ບາງຄົນ ຊຶ່ງຄົນໄທກໍມີແບບວ່າສັກກະຍະພາບທາງດ້ານຈິດໃຈອັນດີງາມເນາະທຸກຄົນ. ບາງຄົນນະຖິ້ມເອງແຍກໃຫ້ນຳ ໂອ້ ເພິ່ນກໍຢືນເຝົ້ານຳ ຖ້າມັນຫຼຸດມັນຫຍັງ ບາງຄົນມັນຫຼາຍເນາະ ກໍຖິ້ມຫຼຸດຖິ້ມຫຍັງ ເພິ່ນກໍຊິຄອຍແຍກອອກຂວດນ້ຳຕ່າງຫາກ ເປັນແຕ່ລະຈຸດແຕ່ລະພາກສ່ວນໄປເນາະ. ພາຍໃນງານກໍຈະມີຕຳຫຼວດທະຫານຄອຍເຝົ້າຮັກສາຄວາມປອດໄພ ພໍ່ແມ່ພີ່ນ້ອງ. ສຽງເພງກໍດັງໆເນາະທຸກຄົນ ຕູ້ຊະບັດດັງກໍດອກ ປາດໂຕ ວົງໃຫຍ່ກໍດອກ. ບ່າວພອນບໍ່ເຫັນວົງໄອ້ດົນຕີວົງໃຫຍ່ແບບນີ້ຈັກເທື່ອ ຕັ້ງແຕ່ບ່າວພອນເກີດມາ ຫາກໍມາເຫັນຢູ່ໃນປະເທດໄທຄັ້ງແລກເນາະທຸກຄົນ. ຍ່າງໄປຍ່າງມາກໍ ໂອ້ ເນາະ ເຫັນແລ້ວກໍສະອອນເນາະທຸກຄົນ ແຕ່ວ່າກໍບໍ່ໄດ້ເຂົ້າໄປໃກ້ຫຍັງມາກມາຍເນາະ ເພາະວ່າບ່າວພອນກໍບໍ່ມີແວ່ນນະທຸກຄົນ ເບິ່ງນັກຮ້ອງນັກຫຍັງກໍບໍ່ຄ່ອຍເຫັນເນາະ ແວ່ນບ່າວພອນຫັກ ໂອ້ຍ ເສຍດາຍໃນຫັ້ນກໍພໍແລ້ວ ພໍ່ແມ່ພີ່ນ້ອງເອີຍ. ໃນໃຈກໍຢາກໄປຕອນກາງເວັນເດ້ເນາະ ຖ້າໄປຕອນກາງເວັນແຕ່ຊິໄດ້ເຫັນຫຍັງຫຼາຍເນາະ. ປີນີ້ບໍ່ທັນ ປີໜ້າບ່າວພອນຕ້ອງໄປໃຫ້ໄດ້ເນາະ ພໍ່ແມ່ພີ່ນ້ອງ. ຊຶ່ງກິດຈະກອກກິດຈະກຳຫຼາຍເນາະ ບ່າວພອນເຫັນເນາະ ໂອ້ ອະລັງການງານສ້າງອີ່ຫຼີເນາະ ພໍ່ແມ່ພີ່ນ້ອງ. ນີ້ຄືສົງການຕົ້ນຕຳລັບທີ່ໃຫຍ່ທີ່ສຸດໃນໂລກ. ນີ້ຄືປະເທດໄທເນາະທຸກຄົນ ທີ່ສາມາດຈັດໄດ້ເປັນພຽງປະເທດດຽວເທົ່ານັ້ນເນາະ. ນີ້ຄືຄັ້ງແລກຂອງຊີວິດທີ່ໄດ້ເຫັນສົງການແບບນີ້. ຄົນນີ້ຫຼາຍຄັກ ພໍ່ແມ່ພີ່ນ້ອງເນາະ. ສົມມຸດວ່າບໍ່ມີໂທລະສັບນີ້ ຄືສະໄໝກ່ອນນີ້ ຂ້ອຍເວົ້າໂລດ ຍ່າງຫາກັນສອງມື້ໃນງານນັ້ນ ຈັກຊິເຫັນກັນຫຼືບໍ່ເນາະ. ຄົນມັນຊິເວົ້າໄປສັງ ພໍ່ແມ່ພີ່ນ້ອງເອີຍເນາະ. ຍ່າງເຂົ້າໄປໃນວົງດົນຕີນັ້ນນະ ໂຕ ຕຶມ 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 ວ່າຄົນເຕັ້ນຊິວ່າ ໂຕ. ນີ້ຄືປະເທດໄທເນາະ ເຮັດຫຍັງເຮັດໃຫຍ່ ຈັດໃຫຍ່ອະລັງການເນາະ ສຸດຍອດທີ່ສຸດຂອງໂລກເລີຍ. ເກີດມາກໍບໍ່ເຄີຍພົບບໍ່ເຄີຍເຫັນ. ກ່ອນຊິເຂົ້າງານກໍມີຕຳຫຼວດຈະລາຈອນດູແລຄວາມປອດໄພໃຫ້ເນາະ. ນີ້ ເພິ່ນໃສ່ໃຈທຸກຢ່າງເນາະ ປະເທດໄທນີ້ ເພິ່ນໃສ່ໃຈທຸກລາຍລະອຽດເນາະ. ການດູດອກດູແລຢ່າງດີເລີຍ ພໍ່ແມ່ພີ່ນ້ອງ. ຕຳຫຼວດນີ້ຂັບລົດໄປຂັບລົດມາ ຮັກສາຄວາມປອດໄພໃຫ້ກັບພໍ່ແມ່ພີ່ນ້ອງປະຊາຊົນ ແລະກໍຊິມີຫຍ້າເທມງາມໆເນາະ ມາປູໃຫ້ພໍ່ແມ່ພີ່ນ້ອງເພິ່ນນັ່ງຫຼິ້ນນັ່ງທ່ຽວເນາະ. ສຸດຍອດອີ່ຫຼີເນາະ ຄືຊິບໍ່ມີປະເທດໃດເຮັດໄດ້ແບບປະເທດໄທແລ້ວເນາະ. ຝຣັ່ງກໍກາງຄ່ຳກາງຄືນກໍຍັງບໍ່ຈັກກັບ ເຕັມຢູ່ ຝຣັ່ງກໍຫຼາຍ. ປາ ນັກທ່ອງທ່ຽວຊາວຕ່າງຊາດນີ້ ເພິ່ນມັກປະເທດໄທແຮງອີ່ຫຼີເນາະ. ມາທ່ຽວປະເທດໄທນີ້ ປະເທດໄທນີ້ຄົນໄທໜ້າຮັກເນາະ ມີມາລະຍາດເນາະ ບໍ່ຄຸກຄາມເນາະທຸກຄົນເນາະ. ເບິ່ງໃຊ້ນົງໃຊ້ນ້ຳຫຼິ້ນກໍນ້ຳສະອົງສະອາດຢ່າງດີເລີຍເນາະ ນ້ຳເຢັນໆ ບາງທີບ່າວພອນເຫັນນ້ຳສະອາດເນາະ ເພິ່ນເອົາຊື້ນ້ຳແລ້ວກໍມາຮ່າຍໃສ່ປືນແລ້ວກໍຍິງບາງຄົນເນາະ. ນີ້ຄືຄວາມສະອາດ ຄວາມເປັນລະບຽບຂອງປະເທດໄທເນາະ. ເພິ່ນວ່າເດັກນົງເດັກນ້ອຍຢູ່ໄທເພິ່ນກໍການລ່ຳການຮຽນກໍສູງເນາະ ບາງຄົນກໍຮຽນອິນຕົກອິນເຕີເນາະ ມີຄວາມຮູ້ ມີມາລະຍາດເນາະທຸກຄົນ ກໍເລີຍມີຈິດໃຕ້ສຳນຶກເນາະທຸກຄົນ. ຄືຢູ່ບ້ານບ່າວພອນນີ້ ໂອ້ຍ ທຸກຄົນເອີຍ ຕອນບ່າວພອນຫຼິ້ນ ນ້ຳສີ ຈັກເອົານ້ຳເນົ່ານ້ຳຫຍັງກໍບໍ່ຈັກ ມາມັດໃສ່ຖົງ ແລ້ວກໍຂວ້າງໃສ່ກັນນະ. ນີ້ມັນອັນຕະລາຍເນາະ ອັນຕະລາຍເນາະ ຖ້າຫຼິ້ນແບບນັ້ນ. ແຕ່ຢູ່ໄທບໍ່ມີ ຖ້າເຮັດແບບນັ້ນໜ້າຈະໂດນປັບເນາະ ແມ່ນບໍ່ພໍ່ແມ່ພີ່ນ້ອງ? ເພາະວ່າຖ້າເອົານ້ຳສົກກະປົກ ຫຼືວ່າເຮັດຜິດກົດໝາຍນີ້ ເພິ່ນຊິຈັບ ເພິ່ນຊິລັອກຕິດຄຸກອີກເດ້. ເຮັດຜິດກໍບໍ່ໄດ້ເນາະ ບ່າວພອນເຂົ້າໄປນີ້ ມີກ້ອງວົງຈອນຕິດທຸກມຸມເລີຍ ແລ້ວກໍມີຕຳຫຼວດຂັບລົດໄປຂັບລົດມາ ຍ່າງໄປຍ່າງມາເປັນກຸ່ມເປັນກຸ່ມ. ໂອ້ ເພິ່ນດູແລຄວາມປອດໄພດີອີ່ຫຼີເນາະພໍ່ແມ່ພີ່ນ້ອງ. ໂອເຄເນາະພໍ່ແມ່ພີ່ນ້ອງ ຄລິບນີ້ບ່າວພອນມາຣີວິວຄວາມຮູ້ສຶກທີ່ໄດ້ມາພົບມາເຫັນເນາະ ບ່າວພອນກໍດີໃຈ ແລ້ວກໍຂອບໃຈຫຼາຍໆ ສຳລັບພີ່ນ້ອງຊາວຝັ່ງໄທທີ່ມາໃຫ້ກຳລັງໃຈບ່າວພອນ ແລ້ວກໍໃຫ້ບ່າວພອນໄດ້ມີໂອກາດໄດ້ມາເຫັນມາຮູ້ເນາະ ປະເທດໄທທີ່ໜ້າຢູ່ ແລ້ວກໍໜ້າທ່ອງທ່ຽວເນາະທຸກຄົນ. ຄລິບນີ້ກໍຈົບເປັນພຽງເທົ່ານີ້ ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ.